ເອົ້ານີ້ ຮູ້ຈັກບໍ່? ໂຈດມັນ ໂອ້ຍ ເຂົ້າ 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 ໄດ້ມາເອະ ນີ້ ຫົວໜ້ານີ້ ນີ້ ຫົວໜ້ານີ້ ເຂົາເອີ້ນອັນນັ້ນ ຕາມໜ້າຂີ້ຄ້ານ ໄອ້ ປາດໂທ້ ໂທ້ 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 ພຸ້ນນະ ອັນນີ້ກໍເຮັດຊິນີ້ເດ້ ນັ້ນນະ ຊິໄດ້ເກາະ ລຳເລື່ອງໃດ ບອກຄຳນ້ອຍເອີຍ ໂອ້ ຊື່ຍົງນີ້ ແລະ ຊື່ຊົງນີ້ຢາກຄ້າຍຄືຄຳນ້ອຍແມ່ນບໍ່? ເອີ ມື້ດຽວ ບໍ່ ຄັນເຈົ້າຈະເອົາໄປນະ ຂ້ອຍໄປບອກມັນເຂົ້າໄປ ວ່າແທ້ ແທ້ ຂ້ອຍຈັບມືເຈົ້າໄດ້ນະ ປາ ມາຈັບ ຈັບ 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 ແລ້ວຊິໃຫ້ຄ່າລ້ຽງດູດອກ ເອີ ເປັນຫຍັງ ຄັນເຮົາເມືອນີ້ ຂ້ອຍຈະໄປຫາບອກລາວ ລະມັນກໍບໍ່ຄືບັກ ມັນຄົນ ນ້ອຍນີ້ນະ ບັກນ້ອຍນີ້ຂາດມັນໃນອູມັນ ມັນສຸດ ອໍ ດີໃຈເດ້ ດີໃຈລາວ ມັນກໍ ແລ້ວຖ້າ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີພີ່ນ້ອງເອີຍ ຕໍ່ຈາກຄລິບ EP ທີ່ແລ້ວ ຢູ່ທີ່ໝູ່ບ້ານພໍ່ຕົງເຫຼືອງເຮົາ ພີ່ນ້ອງເອີຍເນາະ ໄປລູກ ໄປກິນເຂົ້າ ໄປວັດ ພາເມຍໄປກິນເຂົ້າໄປ ອັນນີ້ກໍຄືຫຼັກຕັ້ງໄວ້ໃຈກາງດົງ ໄປ ໄປກິນເຂົ້ານຳກັນ ໄປໝົດທຸກຄົນລະ ໄປຕໍ່ແປັບ ພໍ່ກິງ ພໍ່ກິງ ໂອ້ ນັ້ນບໍ່ທັນຟື້ນດອກ ຢ່າເຖາະ ມີແຕ່ເຮົາ ໄປ ມາ ໄປກິນເຂົ້າ ໄປລູກ ໄປກິນເຂົ້າແລ້ວຈຶ່ງມາຫຼິ້ນໄປ. ເຊົ້ານີ້ເຮົາຍັງດ່າວໃນນີ້ ໂອ້ ຄຳນ້ອຍນະ ເອີ ວ່າເຈົ້າກິນເຫຼົ້າແລ້ວບໍ່ດີ ເມົາແລ້ວມັກຮ້າຍຄົນອື່ນ. ນີ້ມັນເສື້ອໃຜ? ອັນນີ້ເສື້ອເຂົາຖິ້ມນັ້ນແຫຼະ ເສື້ອເຂົານຸ່ງຕີປະເຂົານີ້ ນະ. ມັນເຂົາຖິ້ມຊື່ໆແຫຼະ. ໄປລູກ ໄປ ໄປ ພາເມຍໄປກິນເຂົ້າ ໄປນຳກັນ ໂອ້ ໄປ. ຖິ້ມໄປ ເອີ ເບິ່ງຜີ ເອີ. ກິນເຂົ້າແລ້ວຈະພະຍາຍາມແຫ້ວ ເອົາໝາກຂໍແລ້ວມາ ແລ້ວເມືອ ມື້ເຊົ້າເມືອນຳກັນ. ໄດ້ຊີ້ນເມືອກິນເດ້ເນາະ. ກິນເຫຼົ້າກິນເບຍຫົວໜ້າຈະຊື້. ໄປສະຫຼຸບກິນເບຍກັນຢູ່ພຸ້ນເນາະ ສະຫຼຸບຜົນງານ ໄປ ກິນເຫຼົ້າກິນເບຍນຳ ໄປ ເອີ ຢູ່ບ້ານຫັ້ນ ອ້າຍຊິຊື້ໃຫ້ກິນເດີ ເອົາ ໄປ ໄປກິນເຂົ້າ. ໂອ້ ໂທ້ ຂອບໃຈທາງຫົວໜ້າ ທາງທີມງານເຮົາ ທີ່ວ່າໄດ້ເປັນຫ່ວງເປັນໃຍ ເຮົາບໍ່ໄດ້ແຕ່ງຢູ່ຄົວກິນຫຍັງເລີຍ ບ່ອນນອນກໍຈັ່ງຊີ້ແຫຼະພີ່ນ້ອງເອີຍ. ກິນເຂົ້າກັນຍັງຄືນເບິ່ງນັ້ນ ຄິງ ຄິງ ໄປກິນເຂົ້າ ເຂົ້າກັບຈັກ ລຸກ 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 ໄປກິນເຂົ້າໄປ. ເປັນຫຍັງຄິງກັບອັນນີ້ແທ້ ເຮົາກໍໄດ້ເຂົ້າໄປນຳເຮົາ. ໄປ ບັດນັ້ນເຮົາຊິກິນດອກ ເພາະຍັງເມົາເຫຼົ້າຢູ່ນະ ບໍ່ຟື້ນດອກ. ຢາກກິນເຂົ້າຈັ່ງໃດໄປກິນເດີ. ໄປ ໄປ ໄອ້ວັດ ໄປ ໄປ ໄປກິນເຂົ້າ. ໂອ້ ພີ່ນ້ອງເອີຍ ໃຊ້ຊີວິດແບບອິດສະຫຼະ ແຕ່ກໍຫຍຸ້ງຍາກເດ້ ຊີວິດແນວນີ້ນະ. ເອີ ໂອ້ ນີ້ເນາະ ທາງໄປນະເນາະ ຈະຍິມ ນ້ຳບຸນ. ປ້າ ນອນອູ້ມື້ຄືນນີ້ເຈັບອັນບີແຂ້ງເລີຍ ມັນຢຽດຕະຫຼອດເດ້. ຫ້ວຍນີ້ບໍ່ມີປູນີ້ ມື້ຄືນບໍ່ໄດ້ເລາະການເບິ່ງ ຕົກການ ເນາະ. ອັນຫ້ວຍນີ້ມີບໍ່ເຮີ? ຫ້ວຍນີ້ມີປູ. ພີ່ນ້ອງເອີຍ ເມື່ອວ່າຈະມານອນນຳເຈົ້າວ່າເນາະ ອັນເຂົາສອງຄົນໄປນອນລະ. ນີ້ກໍແມ່ນເຮືອນບ່າວຄຳນ້ອຍຕັ້ງເດ້ພີ່ນ້ອງເອີຍ ແຕ່ເພິ່ນແບ່ງໃຫ້ແຂກມາຢາມ ນອນຄົນລະຫຼັງ ຄົນລະຫຼັງກັນ. ວາດ ອັນນີ້ມັນມັນບໍ່ນີ້ນະ? ບໍ່ແມ່ນ ບໍ່ແມ່ນເລີຍ. ຄັນມັນນີ້ກິນ ກົ້ນກິນແລ້ວເນາະ. ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ. ອັນນີ້ກໍແມ່ນບ້ານເຜົ່າຕ້ອງເຫຼືອງ. ມາຕັ້ງ ມາ ມາຕັ້ງໄວ້ນີ້ ທຳນີ້ດີບໍ່? ເຈົ້ານີ້ ຮູ້ຈັກບໍ່? ໂຈດມານີ້ ໂອ້ຍ ເຂົ້າ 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 ໄດ້ມາເອະ ນີ້ ຫົວໜ້ານີ້ ນີ້ ຫົວໜ້ານີ້ ເຂົາເອີ້ນອັນນັ້ນ ບ່າວນ້ອຍຂີ້ຄ້ານ ຢູ່ຕຳກຸບໄດ້ແລ້ວ. ປາໂທ້ ແນວນີ້ຫວາ? ໄອ້ ຕາໂທ້ ໂທ້ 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 ພຸ້ນນະ ອັນນີ້ກໍເຮັດຊິນີ້ເດ້ ນັ້ນນະ ຊິໄດ້ເກາະ ລຳເລື່ອງໃດ ບ່າວຄຳນ້ອຍເອີຍ. ໂອ້ ຊື່ຍົງນີ້ ຊື່ຊົງນີ້ຢາກຄ້າຍຄືຄຳນ້ອຍແມ່ນບໍ່? ເອີ ໝົດດຽວ ຄືກັນ ໝົດດຽວແຫຼະ ສາຍດຽວ ແນ່ ໄອ້ນ້ອງກັນແຫຼະ ເພິ່ນເບິ່ງ ເພິ່ນມາຢູ່ນີ້ເນາະ ອັນນັ້ນຊື່ຊົງ ຊື້ນຳ ຂ້ອຍຊື້ນຳເຂົາ ເອີ ຂ້ອຍຊື້ນຳອັນນ່າ ສູງ 700,000 ເງິນແຕ່ກີ້ພາງໄດ້ ອັນນ່າ ປີ 2000 ນະ. ໂອ້ ສະແດງວ່າເປັນພໍ່ ຖືວ່າເປັນພໍ່ແລ້ວເດ້ເນາະ. ເອີ ພໍ່ແທ້ ຂ້ອຍລ້ຽງ ໂອ້ຍ ແມ່ສະ ນ້ອຍກວ່ານີ້ ນ້ອຍກວ່ານີ້ກໍໄປຊື້ ເນີ ເອີ ນ້ອຍກວ່ານີ້. ໂອ້ ຊື້ມາລ້ຽງຈົນໃຫຍ່ແລ້ວ. ຜູ້ນີ້ຊື້ຕໍ່ພີ່ນ້ອງເອີຍ ນີ້ ນີ້ ຂ້ອຍຊື້ນຳສູງນະ 700,000 ແມ່ນບໍ່? ເອີ 700,000 ກັບເຂົ້າສານນັ້ນ ແລ້ວດຽວ ໂລໜຶ່ງ. ແລ້ວດຽວນີ້ນີ້ຢູ່ໃສດຽວນີ້? ດຽວນີ້ມັນຢູ່ອັນນ່າເຮືອນພີ່ນ້ອງ. ເອີ ໄປໆມາໆນັ້ນ ບໍ່ ຄັນມັນ ຄັນເຈົ້າຈະໄປນະ ຂ້ອຍໄປບອກມັນເຂົ້າໄປ. ວ້າ ແທ້ ແທ້ ຂ້ອຍຈັບມືເຈົ້າໄດ້ນະ. ປາ ມາຈັບ ຈັບ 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 ແລ້ວຊິໃຫ້ອັນ ຊິໃຫ້ຄ່າລ້ຽງດູດອກ. ເອີ ເປັນຫຍັງ ຄັນເຮົາເມືອນີ້ ຂ້ອຍເຈັບ ໄປຫາ ບອກລາວ ລະມັນກໍບໍ່ຄືບັກ ບັກມັນຄົນ ນ້ອຍນີ້ນະ ບັກນ້ອຍຂາດມັນ ອູ້ມັນສຸດ. ອໍ ດີໃຈເດ້ ດີໃຈແລ້ວ ມັນກໍ ແລ້ວທຳອິດນີ້ເຮົາສອງຄົນຊິໄປໂອ້ລົມກັນກ່ອນເນາະ ໄປໂອ້ລົມກັນວ່າ ດຽວນີ້ບໍ່ມີສຳມະໂນຄົວເທື່ອບໍ່? ບໍ່ມີ. ແລ້ວເອົາມາລ້ຽງແລ້ວຍັງບໍ່ເອົາຂຶ້ນສຳມະໂນຄົວເດ້ຊັ້ນນະ? ເອົາ ບັດນີ້ເມຍຂ້ອຍປະເມຍເນາະ ສອງຄົນເຂົາແຍກໄປແລ້ວ. ໂອ້ ເອີ ແລ້ວ ເມຍເກົ່າກໍຕາຍແລ້ວເດ້. ແລ້ວອ້າຍແທ້ມີສຳມະໂນຄົວແລ້ວເນາະ? ຂ້ອຍກໍບໍ່ມີ. ເອົາເມຍລະຊຶ່ງກໍບໍ່ມີ. ໄປຢູ່ພຸ້ນນຳພໍ່ ທັງພໍ່ທັງລູກເລີຍບໍ່? ເອີ ບໍ່ ໄປແລ້ວມັນຊິກິນເຫຼົ້ານີ້ບໍ່ໄດ້ຕິ. ເອີ ບໍ່ ມັນໄປແຮງໄປປຸກ ໄປເຮັດໂຮງງານຜະລິດເຫຼົ້າໃຫ້ອັນພໍ່ຕົງເລື່ອງຊະ. ເອີ ບໍ່ ຂ້ອຍເດ້ ເດີ ຂ້ອຍແທ້ ເລື່ອງເຫຼົ້ານີ້ ກິນກໍກິນ ບໍ່ກິນກໍໄດ້ນະ ບໍ່ເປັນຫຍັງ ຕັດສິນໃຈໄດ້. ເອີ ແບບວ່າຈິດເຈີຢາກກິນ ກິນ. ແຕ່ວ່າດຽວນີ້ລູກຫັ້ນແທ້ ຄັນແມ່ນອັນອ້າຍໄດ້ປະອັນກັບຄອບຄົວນັ້ນ ກໍຖືວ່າລູກຫັ້ນກໍບໍ່ມີບ່ອນຢູ່ແລ້ວເນາະ ບັກຊົງນະເນາະ ກໍເລາະໆລອງໆນັ້ນນະເນາະ. ແລ້ວ ໂອ້ ຊັ້ນກໍ ຂ້ອຍບອກເຂົາໄປລະ ຂ້ອຍໄປເວົ້າຊີ້ລະກໍໄປເລີຍແຫຼະ ຂັບລົດມັນກໍຂັບໄດ້ ໄດ້ໝົດ. ສະແດງວ່າເປັນສ່ຳກັບລູກເລີຍແຫຼະເນາະ. ອາຍຸໄດ້ປະມານເທົ່າໃດນະ? ອາຍຸມັນນະ ໂອ້ ໄດ້ 20 ແລ້ວ. ໂອ້ 20 ປາຍແລ້ວ. ໂອ້ ປະມານ 22 ນັ້ນແຫຼະ. 22 78 ໂອ້ ມັນຕະຫຼອດ ມັນຕະຫຼອດ. ຂ້ອຍຊື້ມັນປີ 2000 ເດ້. ປີ 2000 ຕອນນັ້ນອາຍຸປະມານຈັກປີ? 5 ປີ. ປີເກີດ ໂອ້ຍ ປີ 2000 25 26 ປີ. ປີ 2000 20 ປີ 2000 ເອີ 25 ປີ 26 ປີ 26 ປີແຫຼະ 2025 ຊິແມ່ນສ່ຳນັ້ນແຫຼະ. ໂອ້ ໂທດ. ມັນກວ່າບັກໜ້ອຍ. ແລ້ວບໍ່ກິນເຫຼົ້າກິນຢາແບບພໍ່ລ້ຽງຕິ? ລາວບໍ່ກິນ. ແລ້ວບໍ່ໄດ້ຮຽນໜັງສືນີ້? ບໍ່. ບໍ່ເຂົ້າຮຽນ. ແຕ່ວ່າຫຼິ້ນໂທລະສັບໄດ້ເນາະ? ເອີ ໂທລະສັບໄດ້ແທ້. ແຊັດໄດ້ແມ່ນບໍ່? ເອີ ໄດ້ໝົດ. ເອົ້າ ໄດ້ໝົດ. ມັນກໍໄປເຮັດວຽກຢູ່ວຽງໄດ້ ມັນໄປເຮັດວຽກຢູ່ວຽງກໍໄດ້ປີໜຶ່ງສອງປີພຸ້ນນະ. 5 ປີ ບັກນັ້ນ. ເອີ ດີ ໄປຊິ ເຮົາໄປບ້ານ. ເອີ ດີໆ ແລ້ວກໍຄືວ່ານີ້ ໂອ້ລົມແລ້ວ ລາວຊິມັກບໍ່? ຄັນມັກແລ້ວ ໂອ້ ຄັນວ່າລາວຢາກໄປ ແລ້ວກໍຊິເອົາລາວໄປເບິ່ງກ່ອນເນາະ ໄປເບິ່ງແລ້ວກໍກັບຄືນມາ ມາສົ່ງ ແລ້ວກໍອາດຊິ ໂອ້ ມັນບໍ່ມາຫຼອກ ຄັນມັນໄດ້ໄປມັນບໍ່ມາຫຼອກ. ຊິໄດ້ອັນນັ້ນ ຊິໄດ້ອັນສະເໜີນຳການຈັດຕັ້ງທາງເມືອງຫັ້ນ ປະສານທາງນາຍບ້ານຫັ້ນ ກໍ ໂອ້ ຕົກລົງ ຕ້ອງເຮັດອັນ ອີຫຍັງເຂົາເອີ້ນນະ ບັດໃບດີດັກຫັ້ນນະ ແລ້ວຊິມາຮັບເອົາ ຮັບເອົາ ຂໍ ມີແຕ່ເອົາໄປເອົາເທົ່ານັ້ນແຫຼະ ຈະພາໄປເຮັດ. ຊິແລ່ນທຸກຢ່າງເລີຍ. ໂອ້ ຂອບໃຈເດີ. ໄປນີ້ລະ ມື້ນີ້ໄປຫຼິ້ນເຮືອນແດ່ເນາະ. ເອີ ພີ່ນ້ອງເອີຍ ແນ່ ລົມໄປລົມມາແລ້ວ ອັນນີ້ເປັນພໍ່ເພິ່ນຊ້ຳ ພີ່ນ້ອງເອີຍ ພໍ່ອີສົງ. ໄປຊື້ນຳເຂົາຫຼາຍຫຍັງ ອີຊ້ຳ. ແລ້ວລາວກໍຮູ້ວ່າລາວເປັນພໍ່ຕົງເລື່ອງເນາະ. ຮູ້ແທ້ ມັນນະ ໂອ້ຍ ດີໃຈ ດີໃຈ. ໂອ້ຍ ພີ່ນ້ອງເອີຍ ບໍ່ໜ້າເຊື່ອຊິມາຮອດມື້ນີ້ເວີຍ ດີໃຈໃຫ້. ຢາກເບິ່ງເຄືອຂ່າຍແມ່ນ້ອຍນີ້ແຫຼະ. ໂອ້ ຂອບໃຈເດີ ທີ່ວ່າສົ່ງຂ່າວແມ່ ມານຳກັນໝົດມື້ມື້ວານນີ້ ບໍ່ຮູ້ເລື່ອງລາວ. ມັນກວ່ານ້ອຍ. ໂອ້ຍ ຄັນວ່າເລື່ອງຄຳນ້ອຍມັນແລ້ວວ່າ ບໍ່ຖ້າວ່າແຫຼະ ຄັນວ່າມັນກວ່າຄຳນ້ອຍນີ້ ແສດງວ່າຄົນຂີ້ຄ້ານຢູ່. ໂອ້ ພີ່ນ້ອງເອີຍ ໄປໂລຍິງໄປອັນນັ້ນດຽວລະ ກໍຖືວ່າດີໃຈເດ້ພີ່ນ້ອງ ມາພົບພໍ່ເພິ່ນຊ້ຳ ແລ້ວອັນອ້າຍລະເປັນຜູ້ຊື້ຕໍ່ຈາກອັນພໍ່ ເອົາພໍ່ລະສູງຫັ້ນເນາະ. ເອີ ພໍ່ລະສູງ ແມ່ນຂ້ອຍຊື້ຕໍ່ມືລາວ ແຕ່ລາວຍັງນ້ອຍ ເພິ່ນມາລ້ຽງເນາະ. ພໍ່ອັນຜູ້ລະສູງຊື່ຫຍັງເກາະ? ຜູ້ຊື້ນະ ມັນຊື້ຈະໄດ້ຮອດເດືອນບໍ່ ມັນໄປເອົາຢູ່ ມັນໄປເອົາຢູ່ປ່ານະ. ເອີ ເມຍເພິ່ນບໍ່ມັກເນາະ ແລ້ວເພິ່ນວ່າຂາຍຕໍ່ ຂາຍ 7 ແສນ 7 ແສນ ເຂົ້າສານກິໂລໜຶ່ງ ເຂົ້າສານກິໂລໜຶ່ງ ກິໂລໜຶ່ງກໍປະມານ 7 ແສນ ເງິນຕະກີ້ຍັງແພງໄດ໋. ໂອ້ ແຕ່ປີ 2025 2020 ປີ 2020 2000 ເນາະ 2000 ໂອ້ ປີ 2000 ຂ້ອຍເອົາ 2000 ໂອ້ 25 ປີແລ້ວ 26 27 ພຸ້ນແຫຼະ ເບິ່ງຫັ້ນນະ. ໂອ້ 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 ດີ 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 ສະແດງມາຮູ້ນີ້ເລີຍ ຖືວ່າອັນເຂົາວ່າຕາມີ ແມ່ນຜູ້ໃດຕາມີ? ຕາຍແລ້ວ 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 ແລ້ວອັນນັ້ນ ແມ່ເຖົ້າກໍຕາຍ ນີ້ ແລ້ວເຮືອນຂ້ອຍຢູ່ນີ້ເນາະ ແລ້ວບັດນີ້ ເທິງເຮືອນຂ້ອຍຫັ້ນລະ ຂ້ອຍບອກມັນຢູ່ນຳພໍ່ເຖົ້າອັນນັ້ນເນາະ ຢູ່ນຳພໍ່ເຖົ້າບຸນມີ ແລ້ວພໍ່ເຖົ້າກໍຕາຍ ແມ່ເຖົ້າກໍຕາຍແລ້ວ ເຂົາເອົາເຮືອນຫຼັງໜຶ່ງ ເຮືອນເວລາ ບັດນີ້ເຂົາລັກຂາຍໃຫ້ມັນມ້າງອອກໝົດນະ. ປ້າ ຊົ່ວແທ້ວ່າເນາະ ມັນຢູ່ແລ້ວມັນໜີນະ. ເອີ ແລ້ວຂ້ອຍກໍໄປຕິດຄຸກ ເປັນຫຍັງຕິດຄຸກ? ທ່ຽວຫຼິ້ນ ກິນຢາມ້າ. ເອີ ແມ່ນ ຕຽມໄປທ່ຽວຫຼິ້ນຊື່. ໂອ້ ສະແດງວ່າ ຖືວ່າດຽວນີ້ນະ ກຳມະສິດຂຶ້ນກັບອ້າຍເນາະ. ຖ້າວ່າອ້າຍເຮົາໄປກໍໄປເນາະ ຖ້າອ້າຍບໍ່ເຮົາໄປແລ້ວກໍຖືວ່າ ເພາະອ້າຍເປັນຄົນຊື້ຕໍ່ຈາກອັນ ຫຼັງຈາກຊື້ມາເນາະ ແລ້ວມາໃຫ້ອັນຕາບຸນມີຫັ້ນລ້ຽງເນາະ. ເອີ ຕາບຸນມີ ເອີ ໂອ້ ດີ ດີ ມັນກໍ ໄປ ເຮົາໄປຊິ ຄັນເຫັນມັນແທ້ ມັນໄປເລີຍແຫຼະ ມັນຢູ່ແຫຼະນຳເຂົາ. ຄັນມັນຢູ່ຫັ້ນແຫຼະ ຂ້ອຍໄປເອີ້ນບອກໄປ ຊິມັນກໍໄປເລີຍແຫຼະ. ມັນແຮງບໍ່ຢາກຢູ່ຫັ້ນ ແຮງບໍ່ຢາກຢູ່ເນາະ. ແຕ່ກໍຄືວ່າແຫຼະ ໄປກໍຕ້ອງມີການຈັດຕັ້ງອີ່ຫຍັງຕ່າງ ຊິໄດ້ໂອ້ລົມໃຫ້ມັນຖືກຕ້ອງ. ເອີ ດີ ດີ. ໄປບ້ານ ໄປບ້ານ ແລ້ວໄປນີ້ຊິເອົາເບີ ລາວກໍມີແຕ່ເບີໂທລະສັບມີຫຍັງເນາະ. ລາວຈັກ ດຽວນີ້ຂ້ອຍກໍບໍ່ຮູ້ໄດ້ຊິໄປມື້ ບໍ່ມີຕິ ລ້າງມືກິນເຂົ້າ ຂາຍແລ້ວບໍ່ ໂທລະສັບນັ້ນ ຫວາ ເພິ່ນຂາຍແລ້ວບໍ່ ເອົາເບິ່ງ ເພິ່ນຂາຍແລ້ວ ຕະກີ້ລາວເຫັນລາວຫຼິ້ນຢູ່ ດຽວນີ້ ດຽວນີ້ຂາຍແລ້ວ. ແລ້ວບໍ່ກິນຢາໝອກຢາມ້າຫຍັງຕິ? ບໍ່ກິນ ໜ້ອຍນະ ກິນຫຼາຍແລ້ວ. ໂອ້ຍ ກິນແທນບໍ່? ກິນ ກິນ ກິນກໍມັນກໍບໍ່ອັນນັ້ນ ກິນກໍປ່ຽນແປງໄດ້ ມັນ ນຳຄົນດີນະ ເຮົາເບິ່ງໄປກໍດີ. ເບິ່ງ ຄັນຊິກໍຊິລອງເບິ່ງ ຄັນວ່າ ກໍວ່າອັນນີ້ມັນຊິຈື່ນະ ສົມມຸດຫັ້ນກັນເຮົາຢາກກິນ ເຮົາໄປກິນ ຄັນເຮົາບໍ່ຢາກກິນ ກິນ. ໂອ້ ສະແດງວ່າຊິໄດ້ໄປຝຶກໄວ້ຢູ່ເຮືອນອີ່ພໍ່ກ່ອນຊັ້ນນະ ໃຫ້ຢູ່ບ້ານອັນພໍ່ກ່ອນ ເພາະວ່າຝຶກໄວ້ຈັກ ໃຫ້ລະດົມແນວຄິດການເມືອງໃຫ້ດີໆ ແລ້ວກໍເອົາມາຢູ່ພີ້. ແນວໃດກໍຢາກສ້າງ ເພາະວ່າແມ່ນເຜົ່າເຂົາໂດຍຕົງເນາະ ເຮົາສ້າງທຸກຢ່າງເພື່ອເຜົ່າເຂົາ. ຂ້ອຍບອກໄປຊິມັນກໍໄປລະ. ດີໃຈ ດີໃຈ. ມັນອື່ນເຮົາໄປເຫັນມັນຢູ່ບ້ານແທ້ ເຮົາບອກຊິລະໄປເລີຍແຫຼະ ຢູ່ລະ ມັນກໍຢາກໄປຫາເງິນ ຢາກຢູ່ ຢູ່ຫັ້ນນະ ເຂົາຂະໜາດມັນເຮັດໄຮ່ນະ. ໂອ້ ເຮັດໄຮ່ໝົດປີ ບາງເທື່ອບໍ່ໄດ້ເງິນໄດ້ຄຳນະ. ເຂົາເອົາໄປກິນໝົດ. ເຂົາດຳເລັກດຳນ້ອຍ. ມາລ້າງມືເຂົ້າ. ໂອ້ ດີໆໆ ພີ່ນ້ອງເອີຍ ຮູ້ເລື່ອງຮູ້ລາວກັນລະບາດນີ້. ມື້ນີ້ກະຊິ ໂອ້ ເອົາໄປມານີ້ເນາະ ຜູ້ເພິ່ນຊື້ແທ້ໆ ແມ່ນບໍ່? ຜູ້ເອົາມາລ້ຽງຜູ້ທຳອິດແຫຼະ ຜູ້ທຳອິດແທ້ໆ ເລີຍເນາະ. ຜູ້ທຳອິດ ລະສູງແບບເອົາມາແລ້ວເຂົາກໍບໍ່ໄດ້ລ້ຽງ ເອົາມາແລ້ວມາຂາຍຕໍ່ເລີຍເດ້. ມາຢູ່ປະມານເດືອນປາຍແລ້ວຊື້ຕໍ່ເລີຍເນາະ. ມັນໄປຢູ່ປ່າ ເມຍມັນມັກ ເມຍ ອໍ ເພາະວ່າຈະຂາຍເນາະ ເຮົາບໍ່ມີລູກເດ້. ເຮົາເມຍບໍ່ມີລູກ ເຮົາໄປລູກຊອກ 2 ໝື່ນ 3 ໝື່ນ ຊອກປ່ານະ. ຢູ່ຕາດ ແລ້ວມາ ເຂົາຈັ່ງໄປເອົາມາໃຫ້. ລະສູງ ລະສູງກໍຢູ່ປ່ານຳ. ເອີ ເຂົາຢູ່ສະໜາມ. ເອີ ຢູ່ສະໜາມ. ເມຍມັນດ່າເນາະ ມັນລັກເຂົ້າສານ ແລ້ວກໍເອົາໝໍ້ໄປນອນຢູ່ປ່າລະ. ເອີ ມັນໄປນອນຢູ່ປ່າ ບາດນີ້ເຂົາຊອກໄດ້ແລ້ວ ເຂົາມາສົ່ງໃຫ້ເຮົາ. ເອີ ພີ່ນ້ອງ ມາ ມາ ປະຫວັດເປັນແນວນີ້ເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ລຸ້ນກັນຕໍ່ໄປພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ບໍ່ມາທີ່ນີ້ຊ້ຳເດ້.